ເອົາເຂົ້າເລີຍກໍໄດ້ ໝົດນັ້ນນະ. ບໍ່ ເອົາໃສ່ອອກຂ້າງເອົາ ໃສ່ຂ້າງນີ້ ໃສ່ອອກຂ້າງເອົາ ມັນຈະເປັນຫົກຂ້າງມັນຄືເກົ່ານະ. ອໍ. ນີ້ຮອບຕໍ່ມາພີ່ນ້ອງເອີຍ ລະອຽດຂະໜາດເລີຍ. ໂທ້ ມື້ນີ້ນ້ອງເຂີຍເພິ່ນກະປີ້ງປາຂຶ້ນມາສູ່ກິນຢູ່ເທິງພີ້ເລີຍພີ່ນ້ອງເອີຍເນາະ. ກໍໄດ້ວ່າກິນເຂົ້າກິນນ້ຳກັນແລ້ວນີ້ ຈຸລູກເພິ່ນກໍກິນຢູ່ລຸ່ມ. ສວຍງາມພີ່ນ້ອງເອີຍເນາະ. ຖືວ່າຕົກລົງກັນແລ້ວພີ່ນ້ອງ ຖືກຢູ່ 12,000 ບາດແມ່ນບໍ່? ຖືກຢູ່ 8 ລ້ານກີບພີ່ນ້ອງເອີຍ. ໄລ່ໄປໄລ່ ໂດຍ ນັບໃຫ້ເບິ່ງເລີຍນີ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຄົບຕາມຈຳນວນ. ຂອບໃຈຫຼາຍເດີ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນພີ່ນ້ອງເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍ. ພີ່ນ້ອງ ຄລິບນີ້ກໍເປັນຄລິບທີ່ພັດທະນາ ແລະ ຊ່ວຍເຫຼືອເຜົ່າທອງເຫຼືອງຄືເກົ່າເນາະ. ດ້ານຫຼັງທີ່ທຸກຄົນໄດ້ເຫັນນັ້ນກໍຄືຫ້ອງນ້ຳທີ່ກຳລັງຈະສ້າງເນາະ ແລະ ກໍມື້ນີ້ພີ່ນ້ອງເອີຍ ບ່າວບຸນນຳກໍໄດ້ຮັບການຊີ້ນຳຈາກຂັ້ນເທິງເນາະ ເພື່ອເຮັດແນວໃດກໍເຮັດໃຫ້ຈຸດນີ້ເປັນແຫຼ່ງທ່ອງທ່ຽວ ໃຫ້ທຸກຄົນໄດ້ເຂົ້າມາທ່ຽວຊົມເນາະ. ແລ້ວກໍຈະໄດ້ປັບດິນຢູ່ທາງເທິງພີ່ນ້ອງ ຈະໄດ້ພາທຸກຄົນໄດ້ໄປເຫັນ ໄປເບິ່ງເຮືອນເນາະ ຈະເປັນທັງໂຮງຮຽນ ເປັນທັງເຮືອນເນາະ ເປັນທັງບ້ານຫັ້ນລະພີ່ນ້ອງ ຂອງບ່າວບຸນນຳ. ເພາະວ່າຕໍ່ໄປຫຼັງຈາກເສັດຫ້ອງນ້ຳ ແລ້ວກໍຈະຂຶ້ນໄປສ້າງເປັນບ້ານ ຫຼັງຈາກນັ້ນບ່າວບຸນນຳກໍຈະເຄື່ອນຍ້າຍໄປຢູ່ເທິງ ຢູ່ເທິງນັ້ນກໍຈະເປັນໂຮງຮຽນຂອງເດັກນ້ອຍ ໄດ້ຮັບການຊ່ວຍເຫຼືອຈາກຕາຄຸນຍາຍໄຊບຸນຄຳເນາະ ຈາກສະຫະລັດອາເມລິກາ ໂດຍສະເພາະກໍຄືທາງຍ່າແມ່ເຈຍວອນ ພ້ອມດ້ວຍພໍ່ສະຕິບວອນເນາະ ທີ່ມາຈາກຕາຄຸນຍາຍໄຊບຸນຄຳພີ່ນ້ອງເອີຍ. ເຊິ່ງວ່າຖິ່ນຖານບ້ານເກີດເພິ່ນນັ້ນກໍຢູ່ທີ່ບ້ານນາຕໍນ້ອຍ ເມືອງໄຊຍະ ແຂວງໄຊຍະບູລີເນາະ. ແຕ່ວ່າຕອນນີ້ເພິ່ນ ໂອ້ ພີ່ນ້ອງເອີຍເນາະ ເພິ່ນໄປຢູ່ຕ່າງແດນພີ່ນ້ອງ ແຕ່ເພິ່ນກໍບໍ່ລືມຖິ່ນຖານບ້ານເກີດ ເພິ່ນກໍສົ່ງເງິນມາຈຳນວນ 500 ຫຼຽນໃຫ້ບ່າວບຸນນຳ ເພື່ອສ້າງເຮືອນຫຼັງນີ້ ແລ້ວກໍທຸກຢ່າງທີ່ວ່າໃຫ້ເກີດເປັນບ່ອນພັກພາອາໄສຂອງບ່າວບຸນນຳ ຕະຫຼອດຮອດເປັນບ່ອນທີ່ວ່າພັກຜ່ອນຂອງ FC ແຂກທີ່ມາເຢືອນໃນຕອນນັ້ນເນາະພີ່ນ້ອງເນາະ. ໃນການທີ່ວ່າປັບທາງໃນຄັ້ງນີ້ພີ່ນ້ອງເນາະ ນີ້ພໍດີລົດມາພີ່ນ້ອງເອີຍເນາະ. ບ່າວບຸນນຳກໍບໍ່ມີເງິນພີ່ນ້ອງ ແຕ່ວ່າຈະໃຊ້ພື້ນທີ່ທຳການຜະລິດເນາະ ອາດຈະລົມເຂົາເຈົ້າໃຫ້ເອົາ ອໍ ບໍ່ແມ່ນພີ່ນ້ອງເນາະ ບໍ່ແມ່ນ ຖືວ່າເປັນຄົນລະຄັນກັນ ກໍຖືວ່າໃນແນວຄິດຂອງບ່າວບຸນນຳພີ່ນ້ອງເອີຍ ຄືຕອນນີ້ພວກເຮົາມີພື້ນທີ່ແລ້ວ ໂດຍສະເພາະກໍຄືດິນທຳການຜະລິດຈຳນວນ 4 ເຮັກຕາເນາະ. ບ່າວບຸນນຳຈະໄດ້ຊື້ເບຍເນາະ ຈຳນວນສີ່ກະປ໋ອງເນາະ ຜູ້ລະສອງກະປ໋ອງ ໂອ້ລົມກັນ ແລ້ວກໍເວົ້າເລື່ອງໂອນແຫຼະພີ່ນ້ອງເນາະ. ທຳອິດເພິ່ນກໍຊິເອົາເລື່ອງເງິນຫັ້ນແຫຼະ ແຕ່ບ່າວບຸນນຳກໍຈະໄດ້ລົມກັນວ່າເລື່ອງເຮັດໃຫ້ກ່ອນ ປັບທາງເນາະ ວ່າທະລຸທາງຂຶ້ນ ແລ້ວກໍປັບໜ້າດິນອີ່ຫຍັງຕ່າງ ທີ່ວ່າຂຶ້ນໄປເທິງຫັ້ນແຫຼະພີ່ນ້ອງ ບ່ອນຈອດລົດ ເນາະ ບ່ອນທີ່ວ່າລົດທີ່ວ່າ FC ຈະມາຢາມບ່າວບຸນນຳ ພີ່ນ້ອງເອີຍເນາະ. ແລ້ວກໍບ່າວບຸນນຳຈະບອກວ່າປີໜ້າອາດຈະໄດ້ນຳພາເຂົາເຈົ້າປູກສາລີ ເຂົ້າໂພດ ແລ້ວກໍມັນຕົ້ນ ຫຼືວ່າມັນສຳປະຫຼັງນັ້ນລະ ພີ່ນ້ອງເອີຍ. ແລ້ວກໍຈະເອົາມາຂາຍໃຫ້ເຂົາເຈົ້າຫັ້ນນະ ເພາະວ່າມີຕາຊັ່ງຢູ່ໝໍ້ ແລ້ວເຂົາເຈົ້າມີລົດຟອດເນາະ. ບ່າວບຸນນຳອັນໄດ້ໂອ້ລົມນັ້ນແຫຼະ ພີ່ນ້ອງເອີຍ. ແລ້ວກໍຈະມາລົມກັນຕໍ່ເນາະ ເພາະວ່າທາງເຮົາກໍມີແຕ່ດິນ ສະນັ້ນປີໜ້າເຮົາຈະໄດ້ຂາຍມັນຕົ້ນ ຂາຍສາລີ ແລ້ວກໍໄປລົບຄ່າປັບດິນນີ້ໃຫ້ເພິ່ນ ພີ່ນ້ອງ ເພາະເຮົາບໍ່ມີເງິນ. ສະນັ້ນເຮົາຕ້ອງໃຊ້ແຜນໂຕນີ້ທີ່ຈະລົບໜີ້ໃນປີຕໍ່ໄປ ພີ່ນ້ອງ. ຖ້າເຮັດຕອນນີ້ເຮົາກໍບໍ່ມີເງິນ ພີ່ນ້ອງ ແຕ່ວ່າຈຳເປັນຕ້ອງໄດ້ເຮັດ. ສະນັ້ນເຮົາຕ້ອງລຸຍນັບແຕ່ມື້ນີ້ເປັນຕົ້ນໄປ ພີ່ນ້ອງເນາະ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາຮັບຊົມໄປພ້ອມກັນເນາະ ທ່ານຜູ້ຊົມເນາະ. ກ່ອນຈະຂຶ້ນໄປເທິງ ພີ່ນ້ອງ ມາເບິ່ງວຽກຢູ່ລຸ່ມ. ຕອນນີ້ທາງອີ່ພໍ່ເນາະ ນາຍຊ່າງເພິ່ນກໍມາຮອດມາເຖິງແລ້ວ ພີ່ນ້ອງເອີຍ. ສັງກະສີນີ້ເປັນສັງກະສີໄທເດ້ ພີ່ນ້ອງເອີຍເນາະ ເພາະວ່າແຜ່ນໜາ ພີ່ນ້ອງເອີຍ ຈຳນວນ 26 ແຜ່ນ ມາສົ່ງມື້ເຊົ້ານີ້ແລ້ວເນາະ. ອັນນີ້ກໍເປັນເຫຼັກຕະປູໝວກ ເປັນລວດ ເປັນອີ່ຫຍັງຕ່າງ ພີ່ນ້ອງເອີຍເນາະ. ນີ້ເປັນເຫຼັກຕະປູເນາະທີ່ວ່າ ໂດຍ ມື້ນີ້ອີ່ພໍ່ຊິອັນນັ້ນເດີ ຜູ້ລູກຈະເຫັນລະຂຶ້ນໄປເບິ່ງອີ່ພໍ່ເດີ ຢ່າເອົາລົດຟອດຂຶ້ນໄປດຸດກໍ ແຕ່ວ່າຕ້ອງໄປນຳຫຼັງອີ່ພໍ່ເດີ ຢ່າໄປກ່ອນເດີ ຢ້ານລົດຊິດຸດເດີ. ອັນໃດລູກ? ສາຍຢາງມັດຜົມ. ໂອ້ ໄປຫາແມ່ນົກໄປ ແມ່ນົກມີຕິບາງເທື່ອນະ. ຈັ່ງຊັ້ນລະພີ່ນ້ອງເນາະ ກຽມພົບກັນຕອນຕໍ່ໄປ ເພາະວ່າລໍຖ້າທາງລົດຟອດເພິ່ນມາເນາະ. ລົດຟອດເພິ່ນມາແລ້ວ ເຮົາກໍຈະໄດ້ຂຶ້ນໄປພຸ້ນລະ ໄປທະລຸທາງນັ້ນຂຶ້ນມາ ຂຶ້ນມາແລ້ວມາຮອດນີ້ລະພີ່ນ້ອງເອີຍ. ນີ້ບໍລິເວນຕົ້ນໄມ້ໃຫຍ່ຫັ້ນແຫຼະ ເປັນ ເຂົາຊິແປງທາງໄປເທິງຫັ້ນນະ. ແມ່ນແຫຼະ. ລົດໃຜລະ? ລົດພໍ່ຈີວາ. ພໍ່ຈີວາເພິ່ນຈະໃຫ້ເພິ່ນອັນປັບໃຫ້ມື້ນີ້ວ່າຊັ້ນ ນັດກັນລະ. ຈັກໜ້ອຍກະມາຮອດລະ. ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງ ຖືວ່າມື້ວານນີ້ກໍພາເຂົາເຈົ້າອະນາໄມເນາະ ແລ້ວກໍລໍຖ້າລົດຂຶ້ນມາ ຈະໃຫ້ລູກຂຶ້ນໄປເບິ່ງອັນນັ້ນກ່ອນພີ່ນ້ອງເອີຍ. ໃຫ້ລູກຂຶ້ນໄປເບິ່ງອັນໂຮງຮຽນເຂົາເຈົ້າກ່ອນ. ລູກ ລູກເຕົ້າ ລູກຍົງ ລູກຈອມ ຍົງ ພີ້ ມາຂຶ້ນເບິ່ງອັນເຮືອນອີ່ພໍ່ໄວ້ ເຮຍ ອີ່ພໍ່ມາພີ້ໄວ້ ມາຂຶ້ນເບິ່ງອີ່ພໍ່ໄວ້ ມາເລີຍ ມາຂຶ້ນຫຼິ້ນອີ່ພໍ່ເທິງພີ້ໄວ້ ມາຂຶ້ນມາເລີຍ ໝົດສຸຄົນໄວ້ ຊິບອກເຂົາເຈົ້າເນາະ. ແລ້ວກະນ້ອງເຂີຍເພິ່ນໄປເກັບຊົມລົມ. ຮີ້ ມາຫຼິ້ນເຮືອນເທິງເຮຍ ອີ່ພໍ່ພາມາເບິ່ງຫຍັງເຮຍເນາະ. ແລ້ວກະຄົວຢູ່ຄົວກິນຖ້າ ໂດຍ ນີ້ ໄປເບິ່ງເຮືອນໄປ ໄປ ອັນອີ່ພໍ່ເອົາແກ້ຕາເວັນໃຫ້ກິນໄປ. ມາລູກຈອມເດ້ ບໍ່ມາ ຈອມ ລູກບໍ່ກິນອັນແກ້ຕາເວັນເນີ ມາແມ່ລູກເອີຍ ມາກິນພໍ່ໄວ ໄວ ອີ່ພໍ່ເອົາແກ້ຕາເວັນໃຫ້ກິນໄວ ມາ ໄປ ພໍ່ ຮະ ລູກມາສອງຄົນ ລູກມາສອງຄົນ ໂດຍ ຈອມມາເດີ ຢ່າກິນຂະໜົມນະເດີ. ອັນນີ້ນີ້ຈະເຮັດທາງລຽບຂຶ້ນມານີ້ພີ່ນ້ອງ ໃນຕອນໜ້າເນາະ ຄັນຂຶ້ນຕົງນີ້ມັນສ່ຳຊິ ໂດຍ ລູກຈະກິນມັນຕົ້ນ ກິນມັນຕົ້ນ ໂອ້ ເພິ່ນຈີ່ມັນເດ້ ໂອ້ຍ ຈອມໃຈ ຈອມລູກ ມາເດີ ມາເດີ. ອີ່ພໍ່ຊິນັ້ນລູກ ແນ່ລູກ ອັນອີ່ພໍ່ຊິເຮັດເຮືອນອັນຢູ່ເທິງນີ້ແລ້ວ ແລ້ວອີ່ພໍ່ຊິຊື້ຂະໜົມເດີ ຊື້ຂະໜົມ ຊື້ເປັບຊີເອົາໄວ້ເນາະ ແລ້ວແຕ່ລະມື້ລະຂຶ້ນມາກິນອີ່ພໍ່ເດີ ອີ່ພໍ່ຊິນອນເທິງພີ້ກໍ ຄັນອັນເຮືອນພວກລູກແລ້ວຢູ່ລຸ່ມພີ້ນະ. ນີ້ພີ່ນ້ອງເອີຍ ບ່ອນທີ່ເຮົາຈະມາປັບເນາະ ມື້ນີ້ອັນເຮົາຂຶ້ນມາທ່າລົດເລີຍ ທ່າລົດ ໂດຍ ທ່າລົດມາໃຫ້ນີ້ ໂດຍ ແມ່ນແຫຼະ ໂດຍ ຖືວ່າເຄືອເຂົ້ານີ້ຕັດໝົດແລ້ວພີ່ນ້ອງເອີຍ ເພາະຕາຍໝົດລະເຄືອເຂົ້າ ແລ້ວພໍ ເຫັນມັນບໍ່ ຕົວເຫັນມັນຢູ່ໃສ ຢູ່ໃສ ຫັ້ນ ເວລາກົ້ນພວກລູກບໍ່ຕ້ອງກົ້ນຊື່ ລູກກົ້ນລັດເອົາເດີ ໂດຍ ຫັ້ນເດ ໂຫນຈອມ ບໍ່ທັນຂຶ້ນມາເທື່ອ ບໍ່ຂຶ້ນມາກະຢ່າເນາະ ບໍ່ນັ້ນກະຕ້ອງນຳມາແນ່ນອນ ນີ້ ພວກລູກເຫັນແລ້ວບໍ່? ນີ້ພີ່ນ້ອງ ໂດຍ ໂດຍ ນີ້ຄືໄມ້ເຮືອນທີ່ໄດ້ມ້າງຈາກເຮືອນຂອງບ່າວບຸນນຳ ແລະ ສາວນົກຢູ່ທີ່ບ້ານນາກອງເນາະ ແລ້ວກໍມາພັດທະນາພີ້ຕໍ່ພີ່ນ້ອງ ເປັນເຮືອນຂອງຍ່າແມ່ເຈຍວອນເນາະ ເປັນຄົນທີ່ວ່າຊ່ວຍເຫຼືອພີ່ນ້ອງເອີຍເນາະ. ນີ້ ມາຮອດຂັ້ນຕອນນີ້ແລ້ວພຸ້ນ ອັນນີ້ເປັນໂຮງຮຽນພີ່ນ້ອງເອີຍເນາະ ອັນນີ້ເປັນໂຮງຮຽນ. ນີ້ແຫຼະ ອີ່ພໍ່ຊິສອນຮູ້ຢູ່ນີ້ ແລ້ວກໍຊື້ອັນຫຍັງເກາະ ຊື້ເປັບຊີ ຊື້ຂະໜົມມາໄວ້ນີ້ເນາະ ຮຽນແຕ່ລະມື້ ແລ້ວກໍຂີ້ຕິຮຽນແບບເຮົາຈ່າຍຂະໜົມຫັ້ນນະເນາະ. ມາລຸກຂຶ້ນມາຫຼິ້ນເລີຍເນາະ ຖືວ່າພີ່ນ້ອງເອີຍ ຈາກງານແຕ່ງຂອງສາວລີກໍຫຼາຍໆວຽກເດ້. ໂດຍ ໂດຍ ເຮືອນແປ້ນລູກຄັກ ພີ່ນ້ອງເອີຍ ພຸ້ນ ໂອ້ ພີ່ນ້ອງ ຄິດວ່າຊິເຮັດອັນຫຼັງນ້ອຍ ເອົາໄປເອົາມາກະຕັດໄມ້ກະເສຍດາຍ ເອົາໄມ້ມາໃສ່ເນາະ. ນີ້ທາງເທິງກໍສະພາບແບບນີ້ ເພາະມື້ນີ້ໄດ້ສັ່ງໂລຊິງ ບານປະຕູໄດ້ເອົາມາໄວ້ໝົດແລ້ວພີ່ນ້ອງເນາະ. ຈະໃສ່ບານປະຕູແກ້ວຢູ່ນີ້ ຢູ່ນີ້ ແລ້ວກໍປະຕູທາງກາງພີ່ນ້ອງເອີຍ. ໂດຍ ໂດຍ ເພາະວ່າຈະເຮັດແບບອັນຊົງໂມເດີນພີ່ນ້ອງ ຕັດບາດດຽວແລ້ວໄດ້ທັງເຮືອນນອນ ນີ້ຈອມມາລະ ໄດ້ທັງອັນບ່ອນຊານນີ້ ຖືວ່າກວ້າງພີ່ນ້ອງ ຖືວ່າບ່ອນໂຮງຮຽນເຮົາຊະເນາະ ນີ້ ຖືວ່າສຸດຍອດ. ໂດຍ ນົກບິນ ນົກບິນເນາະ ແລ້ວກໍ ໂດຍ ອັນນີ້ກໍຊິແມ່ນເອົາລົດມາກວດພີ່ນ້ອງ ກວດໃຫ້ມັນພຽງເລີຍ ເພື່ອໃຫ້ລົດຂຶ້ນມາໄດ້ເນາະ. ລົດມາໃຫ້ຢູ່ນີ້ ໂດຍ ລົດຟອດເພິ່ນມາໄຖນີ້ ແລ້ວກໍເຈາະດິນຂຶ້ນມາແຕ່ເທິງ ແມ່ນແຫຼະ ເຈາະທາງຂຶ້ນທາງນັ້ນພີ່ນ້ອງເອີຍເນາະ. ໂດຍ ນີ້ຕົ້ນໄມ້ໃຫຍ່ພີ່ນ້ອງ ງາມເນາະ ຕົ້ນໄມ້ນີ້ກໍເນື່ອງມາທາງນີ້ແລ້ວແຫຼະ ບໍ່ໜ້າຈະຖືກທາງນີ້ແຫຼະ. ໂດຍ ຈອມລູກ ມາກິນອັນນີ້ໄວ້. ນີ້ພີ່ນ້ອງ ອັນນີ້ແຜນຂອງຊຽງໝ້ຽງທີ່ຈະສ້າງ ລົງທຶນກ່ອນພີ່ນ້ອງເນາະ ເປັນເບຍ ໂອ້ລົມ ເຮົາຮູ້ແລ້ວ ຜູ້ອັນໂຊເຟີລົດນີ້ເພິ່ນກໍມັກເຫຼົ້າມັກເບຍແຫຼະພີ່ນ້ອງ ໃນການໂອ້ລົມ ແຕ່ລະແລ້ວເນາະ ເພິ່ນກໍ ບ່າວບຸນນຳກໍໄດ້ຊື້ແລ້ວຈະໂອ້ລົມຈັ່ງຊີ້ແຫຼະພີ່ນ້ອງເອີຍ. ບ່າວບຸນນຳເຊື່ອວ່າຕ້ອງໄດ້ເນາະ ເພາະວ່າເອົາມາປັບກ່ອນ ແລ້ວເອົາເບຍໃຫ້ກິນ ແລ້ວກໍຈະບອກວ່າ ມີຫຍັງກະຢ່າ ເງິນຖືກເທົ່າໃດ ແລ້ວກະຈົດໄວ້ ເພາະປີໜ້າເຮັດສວນມັນຕົ້ນ ເຮັດສາລີໄດ້ ແລ້ວຈະຂາຍໃຫ້ເພິ່ນ ແລ້ວກະລົບໃຫ້ເພິ່ນ ພີ່ນ້ອງເອີຍເນາະ. ອັນນີ້ນີ້ບໍ່ແມ່ນວ່າໃຫ້ທຸກທ່ານໄດ້ ບາງຄົນທີ່ເພິ່ນໄດ້ວ່າ ເອົ້າ ບໍ່ແມ່ນຂອງເຂົາ ເປັນຫຍັງຍັງຊິລົບໃຫ້ເຂົາ ໃຫ້ເຂົາເຈົ້າວ່າ ແຫຼ່ງທ່ອງທ່ຽວທຸກຢ່າງທີ່ຈະເຂົ້າມານີ້ ຈະແມ່ນເຂົາເປັນຜູ້ບໍລິຫານໃນຕໍ່ໄປ ເປັນວຽກຂອງເຂົາເຈົ້າ ເຮົາສ້າງໄວ້ໃຫ້ເຂົາເຈົ້າຊື່ໆ ພີ່ນ້ອງເອີຍເນາະ. ໃນຕໍ່ໜ້າໃຫ້ເຂົາເຈົ້າໄດ້ບໍລິຫານເອງ ຈົນທີ່ເຂົາເຈົ້າເປັນ ບ່າວບຸນນຳຈຶ່ງຈະປ່ອຍມື ເພາະບ່າວບຸນນຳສ້າງທຸກຢ່າງໃນຕອນທີ່ມີແນວຄິດ ຕອນທີ່ມີປັນຍາ ຕອນທີ່ມີສະໝອງເນາະ ແລະມີມື້ໜຶ່ງເຮົາເຖົ້າເຮົາແກ່ກໍໄດ້ເພິ່ງພາອາໄສເຂົາຫັ້ນແຫຼະ ພີ່ນ້ອງເອີຍເນາະ. ນີ້ ຈັ່ງຊີ້ແຫຼະພີ່ນ້ອງເນາະ. ຈັ່ງໃດກໍພົບກັນຕອນຕໍ່ໄປກັນພີ່ນ້ອງເນາະ. ນີ້ ຈອມໃຈກໍຂຶ້ນມາແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ແລະແລ້ວພວກເຮົາກໍໄດ້ມາເບິ່ງກົດສະຖານທີ່ເນາະ ກິນເບຍກັນຫັ້ນ ລົມກັນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ນີ້ ລົດມາສອງຄັນພີ່ນ້ອງເນາະ ມາສອງຄັນພຸ້ນ ພາກັນໄປພຸ້ນມາແລ້ວ ຂຶ້ນມາເບິ່ງ. ດີໃຈພີ່ນ້ອງເອີຍ ສູ້ຊົນ ຈັ່ງຊີ້ລະ. ນັ້ນເອົາພີ່ນ້ອງເນາະ. ຖືວ່າຕອນນີ້ມາຮອດພີ້ແລ້ວພີ່ນ້ອງ. ໂອ້ ລົດສອງຄັນກັນພີ່ນ້ອງເອີຍເນາະ. ນີ້ ໂທ ຊິແລ້ວບໍ່ມື້ນີ້ ລົດສອງຄັນ ແລ້ວແນ່ນອນເນາະ ພີ່ນ້ອງເອີຍ. ຄ່ອຍເຮັດຄ່ອຍໄປເນາະ. ຖືວ່າໄລ່ຂີ້ດິນມາໃສ່ນີ້ກໍໜ້າຈະໄດ້ຢູ່ເນາະ. ໄລ່ຂີ້ດິນມາໃສ່ນີ້ ເພິ່ນວ່າຊິໄລ່ຂີ້ດິນຫົນທາງມາໃສ່ເລີຍພີ່ນ້ອງເອີຍ. ກໍດີເນາະ. ໂດຍ ຖືວ່າຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງ ຕອນນີ້ກຳລັງເລີ່ມຕົ້ນກັນເນາະ. ໂອ້ລົມກັນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ກໍຖືວ່າຈະເຮັດແບບໃດເນາະ ກໍຖືວ່າເຂົາເຈົ້າຊິເຮັດໃຫ້ມັນລະອຽດ ໄລ່ທາງລົງມາພີ່ນ້ອງເອີຍ ໄລ່ຂີ້ດິນລົງມາຖົມຕົວນີ້. ເລີ່ມຕົ້ນ. ພີ່ນ້ອງເອີຍ. ອັນທີສອງ ສອງຄັນບຸກກໍຊິແລ້ວໄວຢູ່ພີ່ນ້ອງເອີຍເນາະ. ຂຶ້ນມາແລ້ວ. ຄັນໜຶ່ງກໍຂຶ້ນໄປພຸ້ນແລ້ວພີ່ນ້ອງເອີຍ ໄປປັບພຸ້ນແລ້ວເນາະ. ພໍດີເມື່ອກີ້ໄດ້ແນະນຳເນາະ ເພາະວ່າຈະໃຫ້ຮັກສາຕົ້ນໄມ້ເທົ່າທີ່ຈະຮັກສາໄດ້ພີ່ນ້ອງເນາະ. ເພາະວ່າເຮົາຈະອະນຸລັກຕົ້ນໄມ້ໃຫ້ໄດ້ຫຼາຍເທົ່າທີ່ຫຼາຍໄດ້. ຄັນບໍ່ຈຳເປັນເຮົາຈະບໍ່ເອົາອອກເດັດຂາດພີ່ນ້ອງເນາະ. ນັ້ນແຫຼະ. ດຽວນີ້ເຮົາຈະຫຼີກອອກເນາະ. ໂອ້ ໂທ້ ແຮງແທ້ວ່ານະພີ່ນ້ອງ. ໂອ້ ໂທ້. ເສຍດາຍຢູ່ຕົ້ນໄມ້ ແຕ່ກໍຈຳເປັນພີ່ນ້ອງເນາະ ເຮົາຕ້ອງເລືອກບາງຢ່າງເອົາອອກພີ່ນ້ອງເອີຍ. ຄືຕົ້ນໝາກໄຟນີ້ກໍສຸດທີ່ເສຍໃຈເນາະ ແຕ່ກໍຈຳເປັນພີ່ນ້ອງ ເຮົາຈະໄດ້ປັບເປັນເອົາບ່ອນຈອດລົດພີ່ນ້ອງເອີຍ. ໄປມ້ຽນໄມ້ກ່ອນພີ່ນ້ອງເອີຍ. ເປັນບ່ອນຈອດລົດເນາະພີ່ນ້ອງເນາະ. ເອົານ້ຳມັນກັນ. ເລີ່ມອະນາໄມກັນພີ່ນ້ອງເນາະ. ແຮງຂະໜາດເນາະພີ່ນ້ອງເອີຍ. ຖືວ່າຕອນນີ້ເນາະ ບ່າວບຸນນຳໄດ້ປະສານທາງຂັ້ນເທິງຜູ້ຊີ້ນຳເນາະ ເພິ່ນວ່າໄດ້ປັບແລ້ວກະແມ່ນປັບໃຫ້ລະອຽດພີ່ນ້ອງເນາະ. ປັບລະອຽດ ເພາະວ່າເຮົາຈະຮັກສາອະນາໄມຕົ້ນໄມ້ທາງອ້ອມຂ້າງເນາະ ຢູ່ຂ້າງໃນ ຈະບ່ອນເຮັດບ່ອນຈອດລົດນະພີ່ນ້ອງເອີຍເນາະ ບ່ອນໃຫ້ມັນສະດວກສະບາຍພີ່ນ້ອງເອີຍ. ຫາຂຶ້ນມາແລ້ວໃຫ້ມັນປອດໄພເນາະ. ຈັ່ງຊີ້ແຫຼະພີ່ນ້ອງເອີຍ ເພິ່ນກຳລັງໄຖ ໄຖແລ້ວກໍດຸດອອກພີ່ນ້ອງ ເພື່ອຄວາມຮັບປະກັນເນາະ ບໍ່ໃຫ້ຫຍ້າ ບໍ່ໃຫ້ຫຍັງຕ່າງໆ ເພິ່ນແລ້ວເນາະ. ແຕ່ວ່າທາງນັ້ນຈະວ່າບໍ່ໃຫ້ເຕາະເດັດຂາດນະພີ່ນ້ອງເນາະ ຫຍັງຕ່າງໆ. ທາງນີ້ເຮົາຈະໄດ້ອັນໃໝ່ ໃຫ້ມັນສະອາດຈົບງາມພີ່ນ້ອງເອີຍເນາະ. ໂອ້ ສະດວກສະບາຍພີ່ນ້ອງ ລົດຂຶ້ນມາກໍຊິມາຈອດ ອັນນີ້ກໍຊິແບບວ່າໄຖເນາະ ແບບວ່າໄຖດີໆ ແລ້ວກໍກວດອອກພີ່ນ້ອງ ເອົາຂີ້ດິນໄລ່ໄປໃຫ້ມັນພຽງກັນ ສະອາດສະອ້ານພີ່ນ້ອງເອີຍເນາະ. ໃນເຮືອນນີ້ກໍ ມື້ນີ້ກໍເອົາກະໂຫຼ ເອົາຕົວມຸງໂຫຼຊິງມາແລ້ວເນາະພີ່ນ້ອງເນາະ. ບານປະຕູເອົາມາລຽບຮ້ອຍ ຈະຕິດນີ້ ຕິດນີ້ ແລ້ວກໍທາງເຂົ້ານີ້ພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ທ່ານຜູ້ຊົມເນາະ ແລ້ວໆ ໂອ້ຍ ພີ່ນ້ອງເອີຍ ບ່າວບຸນນຳຢູ່ເທິງພຸ້ນເບິ່ງ ເຫັນຄວັນກຸບໆລົງມາ ກໍຖືວ່ານາຍຊ່າງ ໂຊເຟີລົດພີ່ນ້ອງເນາະ ເພິ່ນອະນາໄມແລ້ວເພິ່ນຈູດວ່າຊັ້ນ ເພິ່ນກໍບໍ່ໄດ້ຖາມບ່າວບຸນນຳແດ່ເນາະ. ບ່າວບຸນນຳ ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້ເນາະ ກໍຖືວ່າຫາກັນມອດໝົດລະພີ່ນ້ອງເອີຍເນາະ. ຖືວ່າສະກັດໄຟໄດ້ລະພີ່ນ້ອງເອີຍ. ຕອນນີ້ທາງເຮົາກໍເລີ່ມທະລຸລົງມາຮອດພີ້ແລ້ວເນາະ ນີ້ ໄດ້ເປັນທີ່ເປັນທາງກັນແລ້ວພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ເມື່ອຍເກືອບຕາຍ ດັບໄຟ. ບ່າວບຸນນຳບອກແລ້ວ ໂອ້ ບໍ່ເຮັດເດີ ບໍ່ເຮັດເດີວ່າ. ເພິ່ນກໍເອົານ້ຳມາໄວ້ ມາກຽມຫົດພີ່ນ້ອງເອີຍເນາະ. ທັນມາມອດໄດ້ແລ້ວພີ່ນ້ອງເອີຍ ໜ້ອຍດຽວເນາະ. ຕໍ່ໄປກໍພໍດີລະ ເອົາລະ ຊິເອົາຕົ້ນກ້ວຍມາປູກພີ່ນ້ອງ ປູກລຽບລົງໄປພຸ້ນເລີຍເນາະ ປູກລຽບໃຫ້ເປັນຕົ້ນກ້ວຍຮົກນະພີ່ນ້ອງເນາະ. ຈັ່ງຊັ້ນລະພີ່ນ້ອງເອີຍ ຢູ່ຄວບຄຸມສະຖານະການໄຟ ແຕ່ວ່າຕອນນີ້ຄຸມໄດ້ແລ້ວພີ່ນ້ອງເອີຍເນາະ. ແລ້ວຍັງເຫຼືອແຕ່ຕົວນີ້ກໍປ່ອຍເພິ່ນໄວ້ຊະ ເພາະວ່າຢູ່ຂອບເຂດທີ່ວ່າເຮົາແກັດໄຟໄດ້ແລ້ວເນາະ. ນີ້ລົດກໍມາທາງພີ້ແລ້ວພີ່ນ້ອງເອີຍ. ຢູ່ພີ້ກໍສອດແລ້ວພີ່ນ້ອງ ຄັນທີໜຶ່ງອະນາໄມເນາະ. ອະນາໄມລົງໄປພີ່ນ້ອງເອີຍ. ສອດເສັ້ນທາງຫັ້ນເນາະ. ສ່ວນຜູ້ໜຶ່ງກໍຜູ້ທີ່ເພິ່ນຈູດພີ່ນ້ອງເອີຍ ລົງໂທດໃຫ້ເອົານ້ຳກຽມໄວ້ມອດເນາະ ເພາະທາງນັ້ນແທ້ ໃຫ້ມັນໄໝ້ເລີຍຊະ ແນວໃດກໍໄດ້ໄໝ້ລະ ຈະໄດ້ປູກຕົ້ນກ້ວຍໃສ່ພີ່ນ້ອງເອີຍ. ຕອນນີ້ກຳລັງອະນາໄມກັນ. ໄຖລົງມາບາດນີ້ ໄຖແລ້ວກໍໄລ່ດິນລົງໄປພີ່ນ້ອງເອີຍເນາະ. ໄລ່ດິນລົງໄປໃສ່ຢູ່ລຸ່ມພຸ້ນ ບ່ອນມັນຕ່ຳຫັ້ນ. ໂອ້ ຄັກໆໆໆ ພີ່ນ້ອງເອີຍ. ພີ່ນ້ອງ ໃຈຫາຍໃຈຄວ່ຳ ຢ້ານອັນນັ້ນເນາະ ຢ້ານດັບໄຟບໍ່ໄດ້. ໂອ້ ລາມໄປນີ້ຕາຍຄັກລະ ເຂົາເຈົ້າກໍບໍ່ຮູ້ໄດ໋ພີ່ນ້ອງເອີຍ. ບ່າວບຸນນຳກໍຄິດວ່າ ເຫັນເຮົາຮັກສາກໍຄິດວ່າຊິຮັກສາເນາະ. ຕອນນີ້ກໍຍ້າຍອອກໄປພີ້ແລ້ວ. ສ່ຳນີ້ກໍໜ້າຈະອອກໄດ້ລະພີ່ນ້ອງເອີຍ. ມັນຈະໄລ່ແຕ່ພີ້ໄປເດ້. ເອົາຮາກໄມ້ອອກໃຫ້ໝົດພີ່ນ້ອງເອີຍ ເພື່ອບໍ່ໃຫ້ມີທີ່ມາເກາະຕີນລົດເຮົາເວລາເຮົາຂຶ້ນມາເນາະ. ຝັ່ງນີ້ກໍ ໂອ້ ກວ້າງຂວາງພີ່ນ້ອງເອີຍ ສຸດຍອດເນາະ. ເພິ່ນຍັງຊິຄ່ອຍປັບໃຫ້ມັນພຽງບາດນີ້. າກເພິ່ນໄຖໝົດແລ້ວ. ເຂດນີ້ໄຖໝົດແລ້ວນີ້. ໂອ້ ສຽບມັນກໍໄດ້ກ່ອນນີ້ ແຕ່ບໍ່ ເຮົາບໍ່ເຮັດເນາະ ເພາະເຮົາຈະເຮັດມັນພຽງ ພີ່ນ້ອງ ບ່ອນຈອດລົດເນາະ. ມື້ອື່ນກໍລົດຂຶ້ນມາໄດ້ສະບາຍແລ້ວບາດນີ້. ເອົາຂີ້ດິນມາຖົມໃສ່ກົກນັ້ນພໍດີເລີຍ ພີ່ນ້ອງເອີຍເນາະ. ແລ້ວເຮົາກໍປັບມາຮອດນີ້ ພີ່ນ້ອງເອີຍເນາະ. ຕອນນີ້ກໍມີທາງລູກໆເພິ່ນມາຫຼິ້ນນຳ ເຢ້ ເພິ່ນມາເບິ່ງນຳ ໜາວເນາະມື້ນີ້ເນາະ. ເພິ່ນອະນາໄມໃຫ້ ພີ່ນ້ອງເນາະ. ເຮັດພຽງໆ ພີ່ນ້ອງເອີຍເນາະ. ເອີເນາະ ບໍ່ໄດ້ເອົາມີດມາຜ່າໝາກໂມເລີຍເນາະ ລູກເນາະ. ໄປເອົາມີດແມ ຢາກກິນໝາກໂມ. ບໍ່ໄດ້ກິນໝາກໂມ ໄດ້ກິນ ໄປເອົາມີດເລີຍ. ມາອົມພຽງກັນແມ ຜູ້ໃດຊະນະ ຜູ້ນັ້ນ ຜູ້ໃດບໍ່ຊະນະ ຜູ້ນັ້ນໄປ. ຊ່າງບໍ່ອົມພຽງນະ. ລຸກໄປກໍໄດ້ເນາະ. ບອກວ່າພໍ່ນ້ຳ ບອກເອົາມີດມາວ່າຊີ້ເດີ. ເອົາເຂົ້າເລີຍກໍໄດ້ ໝົດນັ້ນນະ. ບໍ່ ເອົາໃສ່ອອກຂ້າງເອົາ ໃສ່ຂ້າງນີ້ ໃສ່ອອກຂ້າງເອົາ. ແຕ່ຈະໄປຖົມຂ້າງມັນຄືເກົ່ານະ. ອໍ ຄິດວ່າ ເອົາຢູ່ຂ້າງນີ້ ຍູ້ໆໆໄປພຸ້ນ. ແຕ່ຄວາມສະດວກ ສອງຄັນ. ເສັ້ນທາງກໍເລີ່ມຊິແລ້ວແລ້ວ ພີ່ນ້ອງເອີຍ ແຕ່ວ່າພັກຜ່ອນກິນເຂົ້າສວຍໃຫ້ມັນແລ້ວເທິງນີ້ກ່ອນ. ກິນເຂົ້າສວຍແລ້ວກໍໄລ່ລົງໄປທາງນັ້ນພຸ້ນເລີຍ. ໂອ້ ເດີ່ນກວ້າງດີຂະໜາດ ພີ່ນ້ອງ. ລົດເຂົ້າໄດ້ຢູ່ 10 ຄັນນີ້ເນາະ. ໂອ້ຍ ຢູ່ບໍ່ 10 20 ຄັນພຸ້ນແຫຼະເນາະ. ລຽນສອງຟາກເລີຍ ຝັ່ງນີ້ເດ້ ຝັ່ງນີ້ເດ້ ທີ່ມາຈ້ຳທີ່ເດ້ນີ້. ໂອ້ ພໍແຮງ ພີ່ນ້ອງເອີຍ. ສາວຕິກກໍມີສ່ວນຮ່ວມເດ້ ສາວຕິກກໍມາທາງເດ້ນີ້ນະ ສາວຕິກບ່າວຄູນ. ໂອ້ ພຽງງາມຄັກ ພີ່ນ້ອງ ບາດນີ້ ສຸດຍອດເລີຍ. ມາເບິ່ງນຳ ເບິ່ງນຳມີດນີ້ງໍແຕ່ຕອນ. ແມ່ນແຫຼະ. ໄລ່ເລກສອງເດ້ ໄລ່ເລກສອງ ໄລ່ ໄລ່ເລກສອງ ໄລ່ດິນນະ ໄລ່ເລກສອງເດ້ ໄລ່ເລກສອງຢ່າງດີກວ່າ. ນີ້ຮອບຕໍ່ມາ ພີ່ນ້ອງເອີຍ ລະອຽດຂະໜາດເລີຍ. ອະນາໄມລຽບຮ້ອຍ ພີ່ນ້ອງ. ອະນາໄມບັດດຽວ. ມັນມີໃບຕຸ້ມເດ້ ມັນມີໂຕຕຸ້ມຂ້າງມັນເນາະ. ຕົວນັ້ນມັນຈະສະອອກຂ້າງ. ໂອ້ ລະອຽດເລີຍພຸ້ນ ພຽງມາບເລີຍ. ລົດຈັກຂຶ້ນມາສະບາຍແລ້ວບັດນີ້. ແມ່ນແຫຼະ ລົດໂຕກໍຂຶ້ນມາສະບາຍຮຽບຮ້ອຍແລ້ວ. ຕົວນີ້ຄັນນີ້ມັນມີຕົວຕຸ້ມຂ້າງໆ ມັນດິນບໍ່ສະຫຼາຍ. ແມ່ນ ກ່ອນມັນມີຕົວຕຸ້ມແລ້ວເນາະ. ໂອ້ ບໍ່ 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 ເອົາໄວ້ເດີ ປະໄວ້ເດີລົດນະ ປະໄວ້ຊື່ໆ ປະໄວ້ ໂອເຄ ເນາະ ນັ້ນແຫຼະ ນັ້ນແຫຼະ ເອົາລົດໄວ້ຊີ້ແຫຼະ ເອົາຈອດລົດໄວ້ຊື່ໆ ໃຫ້ລາວເຮັດຜູ້ດຽວກໍໄດ້ແຫຼະ. ເພາະວ່າມາເບິ່ງແລ້ວ ດຽວບໍ່ເຂົ້າກັນເດີ. ແລ້ວມັນຕົ້ນໄມ້ນະຄັບ ນີ້ປູກໄປນີ້ ລະອຽດພີ່ນ້ອງເອີຍ ບໍ່ມີກະຕໍ່ຈັກເສັ້ນເລີຍບາດນີ້. ເອົ້າ ອັນນັ້ນມັນມີຫຍັງຫວາ? ມັນເປັນເປົາເລີຍ. ໝາກເປົາ ຕົວສີເຫຼືອງຫວາ? ມັນຖືກໄຟໄໝ້ເດ້ເນາະ. ມາເບິ່ງ ໂອ້ ຄືໝາກເປົານີ້. ໂທ້ ໄຖພື້ນດີໆ ໃກ້ມັນກໍຂຶ້ນມາພີ້ແຫຼະ. ພື້ນອັນນີ້ດີແລ້ວກໍມັນກໍຂຶ້ນມາພີ້ ເນາະ. ໃນທີ່ສຸດກໍໃກ້ຈະສຳເລັດເນາະ ຄັນໜຶ່ງກໍເລີ່ມໄລ່ທາງລົງໄປແລ້ວພີ່ນ້ອງເອີຍ. ທາງນັ້ນໄລ່ທາງ ອັນນີ້ປັບໃຫ້ມັນແລ້ວ. ໂອ້ ອ້າຍຍົງຂຶ້ນມາເບິ່ງວ່າ ພໍ່ຊື້ບານໃຫ້ລູກແດ່ ຊັ້ນຊິເຕະບານ ເພິ່ນວ່າ. ເປັນເດີ່ນເຕະບານໃຫ້ອ້າຍຍົງແລ້ວນີ້. ຈຸດສອງຂ້າງເພິ່ນເອົາໄປລ່ວງ ມັນເປັນຫ້ອງນ້ຳຫ້ອງຄອກໄປລ່ວງ ເນາະ. ບໍ່ຄິດບໍ່ຝັນເລີຍເນາະວ່າຊິມີດິນພຽງໄວ້ແບບນີ້ເນາະ. ແຕ່ກ່ອນນີ້ເຂົາເຈົ້າວ່າມາພົກໜູຊື່ໆເດ້ພໍ່ ພົກໜູຫວາຍ ໜູຫວາຍຫຼາຍໆ ເຂົາວ່າ ໝາກກະບົກມີຫຍັງເດ້ແບບນີ້ ມີໜູຫວາຍບັກຫຼາຍ ຈະໄດ້ຊອກໜູຫວາຍໄວ້ ມາໄວ້ກ່ອນ. ໄວ້ຂະຫຍາຍພັນ ເອົາເປັນກະຮອກກໍໄດ້ນະເນາະ. ມີວ່າຍັງຢູ່ວ່າຮອກ ມີ ມີວ່າ ມີວ່າ ມັນກໍຫຼາຍໂຕເລີຍ. ແມ່ນ ເຫັນຢູ່ຝັ່ງນັ້ນຢູ່ເນາະ. ຢູ່ຝັ່ງນັ້ນ ມັນຂ້າມໄປຂ້າມມາ. ລັກໄດ້ຮອດຕົວນີ້. ມີແຕ່ວ່າຍາມຖົມມັນກ່ອນເອງນີ້ແຫຼະ. ຂຶ້ນມາຖົມ. ພຽງດີຂະໜາດເລີຍ. ນ້ຳໃນກັນສັກຢູ່ທີ່ແລ້ວ ຮຽບຮ້ອຍ ໄດ້ເບິດ. ຄັນຊິ ໄວ້ທີ່ແລ້ວກໍຮຽບຮ້ອຍເລີຍແຫຼະ ນ້ຳປ່ອຍລົງມາ ບໍ່ໄດ້ເຮັດອັນນັ້ນເທື່ອຫັ້ນອີກ. ແມ່ນໆ ຄິດວ່າຖືກເດ້. ເຮົາປ້າເຈາະບາດານເສຍດາຍບໍ່ ເຂດໜຶ່ງ ບໍ່ໄດ້ລອງເບິ່ງເນາະ. ສາເດີນກອບຢູ່ພຸ້ນ ຢູ່ບ້ານເຮົາ ເຂົາເຮັດແຕ່ປູຈັ່ງຊີ້ແຫຼະ. ກອບຢູ່ແລ້ວ ເຂົາເຮັດອ່າງນ້ຳໄວ້ ແລ້ວເຂົາເຈາະນ້ຳບາດານ ເອົານ້ຳຕົວນັ້ນຂຶ້ນມາ. ບໍ່ໄດ້ເລື່ອງ ເອົາໜ້າຮີດເອົາແມ່ ມັນກົ້ນໄປພຸ້ນ ເນາະ. ອໍ ໂທ້ ກວ້າງຂວາງຂະໜາດ ພີ່ນ້ອງເອີຍ ພຸ້ນ ສຸດຍອດເລີຍບາດນີ້. ເພິ່ນເຮັດອັນຂັງນ້ຳເດ້ເນາະ. ເຮັດຈັ່ງຊີ້ແຫຼະ. ໂອ້ ຜູ້ໃດມາເນາະ? ເອີ ອ້າຍບຸນມີມາແລ້ວ ບຸນມີ. ໜາວພີ່ນ້ອງມື້ນີ້ ຢາກຂຶ້ນມາເທິງນີ້. ໜາວ ໜາວ ໜາວເລີຍ. ເອີຍ ໜາວເລີຍ ໜາວເລີຍ. ນີ້ແຫຼະບ່ອນນອນອ້າຍບຸນມີຕໍ່ໄປນີ້ນະ. ແນ່ ພີ່ນ້ອງເອີຍ ນີ້ເນາະ. ໂອ້ຍ ຈັ່ງໃດ ໜາວເນີ. ຄັກເນາະ. ອ້າຍຍົງວ່າຢາກໄດ້ໝາກບານມາເຕະວ່າຊັ້ນ ເພິ່ນວ່າ. ຄັກແທ້ເນາະ. ໂອ້ຍ ຄັນມີຫ້ອງນ້ຳມີຫຍັງ ບໍ່ລົງໄປລຸ່ມແລ້ວນີ້ເນາະ. ແມ່ນໆ ຄັນເຮົາມີຫ້ອງນ້ຳມີຫຍັງ ຖ້າເຂົາຢູ່ນີ້ເຂົາກະດີ. ແມ່ນແຫຼະ ສຳຄັນແຕ່ຫ້ອງນ້ຳແຫຼະຕໍ່ໄປນີ້ ພີ່ນ້ອງເອີຍເນາະ. ມາພາກັນຂຶ້ນ ຢ້ານເບິດ. ໂອ້ ຍັງກະຕ້ອນນີ້ເດ້ ເຫັນບໍ່ນີ້ ພະຍາຍາມມັນຕື່ນແລ້ວເນາະ. ໂອ້ ເຮັດລະອຽດຂະໜາດ ພີ່ນ້ອງ. ເຮົາກໍຄິດວ່າແລ້ວແລ້ວເດ້ນີ້ ບໍ່ແລ້ວເສີຍ ພີ່ນ້ອງ ປັບໄປປັບມາຢູ່ ພີ່ນ້ອງເອີຍ. ໂອ້ ຄັກຂະໜາດເລີຍ. ພຸ້ນ ໂທ້ ມື້ນີ້ນ້ອງເຂີຍເພິ່ນກະປີ້ງປາຂຶ້ນມາສູ່ກິນຢູ່ເທິງພີ້ເລີຍ ພີ່ນ້ອງເອີຍເນາະ. ກໍໄດ້ວ່າກິນເຂົ້າກິນນ້ຳກັນແລ້ວນີ້ ຈຸລູກເພິ່ນກະກິນຢູ່ລຸ່ມ. ຮີ ອາຈາ ອາຈາ ໃສ່ກັບແກ້ຢູ່ໃສ? ກັບແກ້ ກັບແກ້ເດ້ ກັບແກ້ເດ້ ພຸ້ນ ກັບແກ້ເດ້ ພຸ້ນ ໃສ່ ມັນຊອກບໍ່ເຫັນເນາະ ມັນກໍ ບໍ່ເຫັນລາຍ. ເຫັນລາຍແລ້ວຈັ່ງຊິ ເດີ ນັ້ນລະພາລູກລົງໄປເດີ. ໂດຍ ອາຊິມາເບິ່ງທາງຕໍ່ ເດ້ກັບແກ້ນະເດ້ ນີ້ພີ່ນ້ອງເອີຍເນາະ ເອົາພາໄປກ່ອນ ເດ້ ເຮີ້ຍ ເຮີ້ຍ ຈ້າ ໃສ່ກັບແກ້ ໃສ່ກັບ ຢູ່ພຸ້ນ ຢູ່ພຸ້ນເນີ ກັບແກ້ຢູ່ພຸ້ນເນີ ກັບແກ້ ອາຈາ ກັບແກ້ ນັ້ນແຫຼະພີ່ນ້ອງເອີຍເນາະ. ຖືວ່າປັບນີ້ກໍຖືວ່າສຳເລັດແລ້ວ. ໂອ້ ແຈ້ ກັບແກ້ເນີ. ເຮີ້ຍ ເຢັນອີ່ແມ່ເດີ ອີ່ພາໄປເບິ່ງວຽກເດີລູກເດີ. ນີ້ພີ່ນ້ອງເນາະ ຖືວ່າປັບສຳເລັດແລ້ວ ກິນເຂົ້າກິນນ້ຳກັນເປັນທີ່ຮຽບຮ້ອຍແລ້ວ. ໂອ້ ກວ້າງຂວາງພີ່ນ້ອງເອີຍ ລົດຂຶ້ນມາຈອດໄດ້ຫຼາຍຄັນເນາະ. ອ້າຍຍົງໝາຍຕາໄວ້ແລ້ວວ່າຢາກເຮັດເດີ່ນເຕະບານ ເພິ່ນຢາກໄດ້ບານມາເຕະນີ້ວ່າຊັ້ນ. ໂອ້ ເຕະມັນກໍໄດ້ແລ້ວເນາະ ພຸ້ນນະ. ພີ່ນ້ອງ ອັນນີ້ໄປທາງ ເປັນທາງ ພີ່ນ້ອງເອີຍເນາະ. ບ່າວບຸນນຳຂຶ້ນໄປຂຶ້ນມາແລ້ວ ເຂົາເຈົ້າວ່າຢາກໄດ້ເງິນເນາະ ແລ້ວກໍເຂົາເຈົ້າຊິຂໍເອົາເງິນວ່າຊັ້ນ. ແລ້ວກໍບ່າວບຸນນຳກໍຂຶ້ນໄປຂຶ້ນມາກໍຮັກແມ່ນແຫຼະພີ່ນ້ອງເອີຍເນາະ. ເພື່ອຕ້ານຜູ້ທີ່ເພິ່ນອິດສາວ່າຊັ້ນຊະເນາະ. ມື້ໜຶ່ງຈະຫາວ່າໃສ່ອັນຕ້ອງເລື່ອງເປັນການທຳທຸລະກິດຕົວເອງອີ່ຫຍັງຕ່າງແຫຼະພີ່ນ້ອງເນາະ. ແຕ່ແທ້ຈິງແລ້ວອັນນີ້ຄືທຸລະກິດໃນການທ່ອງທ່ຽວພີ່ນ້ອງ ແຕ່ກໍເປັນການທີ່ວ່າເບິ່ງແຍງເຂົາເຈົ້າຫັ້ນແຫຼະພີ່ນ້ອງເອີຍ. ການລ້ຽງດູຄືພວກເຂົາເຈົ້າເອງ ເປັນຄືສົມມຸດມາຢາມເນາະ ມາຢາມກໍຈະໄດ້ຂອງຢູ່ຂອງກິນອີ່ຫຍັງຕ່າງເນາະ. ບ່າວບຸນນຳຈະໄດ້ເຮັດອີ່ຫຍັງຕ່າງທາງເຂົ້ານີ້ແຫຼະພີ່ນ້ອງ. ດຽວຕອນຕໍ່ໄປ ແຜນຕໍ່ໄປເນາະ ເພາະວ່າພາກລັດຂັ້ນເທິງເພິ່ນແນະນຳວ່າຢາກໃຫ້ເປັນແຫຼ່ງທ່ອງທ່ຽວໃນໄວໆນີ້ພີ່ນ້ອງເນາະ. ສະນັ້ນແຫຼະກໍຈະເຮັດແນວໃດກໍໃຫ້ມັນເກີດ ແລ້ວກໍຊິຈົກເງິນຕົວເອງອອກພີ່ນ້ອງເອີຍເນາະ ເພື່ອບໍ່ໃຫ້ມັນ ປີໜ້າເຂົາເຈົ້າເຮັດສວນມັນໃຫ້ເຂົາເຈົ້າໄປຊື້ເຂົ້າຊື້ນ້ຳໂດຍຕົງເລີຍ ບໍ່ຢາກໃຫ້ມີຫາງສຽງເນາະ ວ່າ ເອົາຂອງພໍ່ຕ້ອງເຫຼືອງມາເຮັດອີ່ຫຍັງຕ່າງເນາະ. ບ່າວບຸນນຳຂຶ້ນໄປຂຶ້ນມາຖືກແລ້ວລະ ກໍໂອເຄ ບໍ່ເປັນຫຍັງເນາະ. ບ່າວບຸນນຳກໍຈະຈ່າຍເອົາເງິນທີ່ຢືມມາເຮັດເຮືອນນີ້ແຫຼະພີ່ນ້ອງເອີຍ ເອົາມາຈ່າຍເນາະ. ອັນນີ້ຄືບໍ່ທັນແລ້ວເດ້ ເຂົາເຈົ້າຍັງຊິມາໄລ່ຂຶ້ນໄລ່ລ່ອງ ເພາະວ່າໄລ່ຂີ້ດິນລົງໄປໃສ່ຢູ່ລຸ່ມພຸ້ນເນາະ. ບ່າວບຸນນຳຈະເອົາເງິນທີ່ຢືມມາສ້າງບ້ານນີ້ແຫຼະ ຈຳນວນ 200,000 ບາດນີ້ແຫຼະພີ່ນ້ອງເອີຍ ມາໃຊ້ໃນມື້ນີ້ ກໍບໍ່ຮູ້ວ່າຖືກເທົ່າໃດເນາະ. ເຂົາເຈົ້າວ່າເຮັດແລ້ວແລ້ວ ເຂົາເຈົ້າຈຶ່ງຈະລົມກັນ. ນີ້ ຕົວນີ້ຮອດລຸ່ມແລ້ວພີ່ນ້ອງເອີຍ ໄລ່ຂີ້ດິນມາໃສ່. ໂອ້ ຄັກຂະໜາດເລີຍພີ່ນ້ອງເອີຍ ເພື່ອໃຫ້ລົດໄດ້ຂຶ້ນສະດວກສະບາຍ. ເສັ້ນທາງນີ້ກໍເປັນເສັ້ນທາງຂອງອ້າຍຄູນ ສາວລີເດ້ ທະລຸຊ່ວຍບ່າວບຸນນຳເນາະ ໄປທາງ ຈົນເກີດມີມື້ນີ້. ນີ້ ໂອ້ ເຈົ້າເຮັດລະອຽດດີຂະໜາດພີ່ນ້ອງເອີຍ. ງາມ ສວຍງາມ. ຍັງຢູ່ເທິງພຸ້ນເນາະ ຊິໄດ້ໄລ່ ເລີ່ມເປັນຮູບເປັນຮ່າງແລ້ວເນາະ. ໂອ້ ຄັກພີ່ນ້ອງ ນີ້ກໍຈະປັບມັນພຽງມາເລີຍເນາະ. ໂອ້ ຄັກຂະໜາດ ຄັກຂະໜາດ. ອັນນັ້ນກໍອະນາໄມພຸ້ນ ທາງນີ້ກໍອະນາໄມພີ້ ພີ່ນ້ອງເອີຍ. ໄລ່ຂີ້ດິນຢູ່ທາງມາໃສ່. ໂອ້ ເນາະ ກໍບໍ່ທັນແລ້ວເດ້ພີ່ນ້ອງ ຍັງຊິໄລ່ຂີ້ດິນມາຕື່ມເນາະ ໃຫ້ມັນສະອາດ ໃຫ້ມັນງາມ. ລົດກໍໜ້າຈະຂຶ້ນໄດ້ລະພີ່ນ້ອງ ຕອນນີ້ ຄົນທາງນັ້ນກໍໄລ່ມາແຕ່ພຸ້ນ ນີ້ໄລ່ມາພີ້ ຕົວນີ້ໄລ່ເຂົ້າມານີ້ພີ່ນ້ອງເອີຍເນາະ. ກວດເບິ່ງທາງກ່ອນພີ່ນ້ອງເອີຍ. ອັນນີ້ເອົາຕື່ມແດ່ໜ້ອຍໜຶ່ງ. ໂອເຄ. ໂອ້ ມີແຕ່ຕໍ. ກວດມາຊື່ໆ ແລ້ວກໍພໍແລ້ວເດີ. ໄດ້ແລ້ວບັດນີ້. ໂອເຄເນາະ. ອັນນີ້ມັນອີ່ຫຍັງນີ້? ໝາກເປົ້າອັນນີ້ ສຳເລັດ. ມີແຕ່ເຄື່ອງເລັກເຄື່ອງນ້ອຍກໍຊິໄດ້ອະນາໄມອອກເອົາ. ໄປເບິ່ງວ່າເພິ່ນຊິເອົານຳເທົ່າໃດພີ່ນ້ອງເອີຍເນາະ. ຄົງຊິໜັກເຕີບຢູ່. ໂອ້ ເພິ່ນຍັງໄລ່ໜີບໍ່ໝົດເທື່ອ. ສວຍງາມພີ່ນ້ອງເອີຍເນາະ. ສຳເລັດບາດນີ້. ໂອ້ ງາມພີ່ນ້ອງເອີຍ. ກໍຖືວ່າບໍ່ສູງ ຈາກທີ່ວ່າສັ້ນແລ້ວເປັນອັນທາງພໍດີງາມເລີຍບາດນີ້. ເອົານຳເທົ່າໃດ ລົມກັນດູ. ນີ້ພີ່ນ້ອງເອີຍ ທາງພີ້ກະນີ້ເນາະ ເຂດແດນກະຢູ່ນີ້. ນີ້ ໝາກເຫຼັກງາມ ງາມບໍ່ພີ່ນ້ອງ? 68 ອັນນີ້ກໍ 6289 6289. ເລກງາມເດ້ 89 ເນາະ. ເຂົາເຈົ້າລົມກັນວ່າຊິເອົາເທົ່າໃດ. ສົມມຸດວ່າຂີ່ລົດມາທາງນີ້ເນາະ. ໂອ້ ກວ້າງຂວາງເລີຍພີ່ນ້ອງເອີຍ. ພຸ້ນ ວີດເຂົ້າມານີ້ ແວັບເຂົ້າມາໃນນີ້ພີ່ນ້ອງເອີຍເນາະ. ວາບ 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 ພີ້ເລີຍ. ກວ້າງຂວາງ ນີ້ເຂົາເຈົ້າແປງພີ້ລະ. ອັນນັ້ນເທົ່າໃດ? ລອງລົມກັນດູ ລົມກັນເລີຍ. ຈັ່ງຊັ້ນແຫຼະພີ່ນ້ອງເນາະ ເພື່ອເຂົາເຈົ້າອ້າຍກ້ອງໄດ້. ຖືວ່າຕົກລົງກັນແລ້ວພີ່ນ້ອງ ຖືກຢູ່ 12,000 ບາດແມ່ນບໍ່? ຖືກຢູ່ 8 ລ້ານກີບພີ່ນ້ອງເອີຍ. ໄລ່ໄປໄລ່ ໂດຍ ນັບໃຫ້ເບິ່ງເລີຍນີ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຄົບຕາມຈຳນວນ. ຂອບໃຈຫຼາຍເດີ. ສະນັ້ນແຫຼະ ຊິໄດ້ກັບກ່ອນເດີ ມີຫຍັງກໍຊິໄປຫາຕື່ມ. ເຮົາກໍຊິໄດ້ຂຶ້ນທາງນີ້ເດີ. ຂອບໃຈຫຼາຍ. ໂດຍ ໄປເນາະ ກັບ. ໂອ້ ພີ່ນ້ອງເອີຍ ກໍຖືວ່າເພິ່ນກໍມາແຕ່ເຊົ້າເດ້ພີ່ນ້ອງເອີຍເນາະ ມາແຕ່ເຊົ້າ. ຕອນນີ້ກໍເປັນເວລາຢູ່ ໂອ້ 3 ໂມງເກືອບໝົດມື້ພີ່ນ້ອງເອີຍເນາະ. ນີ້ 15 ໂມງກັບ 5 ນາທີ. ເພິ່ນມາແຕ່ 8 ໂມງພຸ້ນແຫຼະພີ່ນ້ອງເອີຍ 8 ໂມງປາຍເນາະ. ກໍຖືວ່າເກືອບໝົດມື້ພີ່ນ້ອງ. ເພິ່ນເອົາໝື່ນ ໂອ້ ດີແທ້ວ່າພີ່ນ້ອງ ດີກວ່າປັບດິນ ຖືກຢູ່ເທົ່າໃດ 16 ລ້ານ. ພີ່ນ້ອງເອີຍ ກໍຖືວ່າສຳເລັດ ເພາະວ່າຕໍ່ໄປກໍຊິໄດ້ເຮັດປະຕູໂຄ້ງອີ່ຫຍັງຕ່າງຢູ່ພຸ້ນ ແລ້ວກໍຊິໄດ້ ລົດກໍຊິຂຶ້ນທາງນີ້ໄປແລ້ວພີ່ນ້ອງເອີຍເນາະ. ຄັກແລ້ວບັດນີ້ ມີແຕ່ເລາະອະນາໄມຕາມໄມ້ອັນນີ້ນີ້ ພາເຄີຍມາອະນາໄມໄມ້ທີ່ມັນຂວາງທາງນີ້ພີ່ນ້ອງເອີຍ. ນີ້ ເຊື່ອງເນາະ ຄັນຊື້ເລີຍເຂົາກໍຊິເຫັນເນາະ. ແມ່ນ ຄັນຊື້ເລີຍນີ້ຊິບໍ່ງາມ ຂ້ອຍວ່ານະ. ມັນຊິບໍ່ເປັນຕາອັນລຸນຫຼາຍ. ເອີ ພີ່ນ້ອງເອີຍ ງາມຂະໜາດ ເຂົາເຈົ້າເຮັດລະອຽດດີ ໄລ່ດິນແຕ່ເທິງພີ້ເດ້ ລົງໄປຖົມ ຫ້ອງຫັ້ນກໍພໍດີພຽງເລີຍ. ພໍດີອັນລຸ່ມຫັ້ນເຮົາບໍ່ໄດ້ເອົາດິນຖົມເລີຍເນາະ. ເນາະ ແມ່ນ ທຳອິດຄິດວ່າຊິເອົາດິນໄປຖົມເດ້ພີ່ນ້ອງເອີຍ ແຕ່ແລ້ວໆກໍ ໂອ້ ເຂົາໄລ່ມາແຕ່ພີ້ເລີຍເດ້. ເກັ່ງ ຢາກເນາະ ໂອ້ ຟັນໂຕນີ້ກ່ອນເນາະ. ນີ້ພີ່ນ້ອງເອີຍ ໂອ້ ພໍດີເຊື່ອງແທ້ນີ້ ເຫັນບໍ່? ບໍ່ເຫັນໄດ້ແຄ່ນີ້ນະ. ເຊື່ອງເລີຍ ພໍດີເຫັນອັນແບບວ່າ ພໍດີວິດເຈີຢູ່ນີ້ນະ. ໂອ້ ເພາະວ່າການຕັດທາງນີ້ ບ່າວບຸນນຳກໍຄິດວ່າ ບໍ່ຄິດຊິອອກມາງາມແບບນີ້ພີ່ນ້ອງເອີຍ. ຄັນແມ່ນໄປຢູ່ໂຍທານີ້ ເປັນວິຊາການຕັດທາງໄດ້ແລ້ວນີ້. ຕັດທາງຂຶ້ນມາ ງາມເນາະ ງາມເລີຍພີ່ນ້ອງ. ຄັນທາງນີ້ມັນຈະເອັນເນາະ ເຮົາອຽວມານີ້ ມັນຈຶ່ງເປັນເສັ້ນທາງງາມ. ນີ້ຮອດພີ້ ໂອ້ ອ້າຍບຸນມີນອນເນາະ. ນີ້ພີ່ນ້ອງເອີຍ ຮອດນີ້ກະ ໂອ້ ຊິໄດ້ເອົາແມ່ນຫຍັງມາເລາະຟັນເອົາແບບນີ້ ເອົາສຽມ ເອົານັ້ນກະ ແມ່ນແຫຼະ ຂຸດ ໂອ້ ເຮົາໄດ້ຂຸດອອກແບບນີ້ ອັນນັ້ນນີ້ ເລັກໆນ້ອຍໆນີ້ເນາະ. ໂອ້ ອ້າຍຍົງນີ້ ຂຶ້ນມາຫຼິ້ນພີ້ແຫຼະ ຄູ່ມື້ນະ ບໍ່ງ່ອຍເດີ. ມາມື້ນີ້ກໍວ່າຢາກເຕະ ຢາກບານເຕະແລ້ວເດ້. ນີ້ພີ່ນ້ອງ ມື້ນີ້ກໍພໍດີລົດກໍຈະໄດ້ຕັ້ງ ຄັນບໍ່ເຈາະພີ່ນ້ອງ ເສັ້ນທາງມັນກໍ ອີຫຍັງເກາະ ທີ່ວ່າຊິຂົນອັນສັງກະສີ ຂົນອັນຂຶ້ນມາເຮັດ ມັນກໍຍາກພີ່ນ້ອງເອີຍເນາະ. ບັດນີ້ສະບາຍແລ້ວ ມາຈຳເຮືອນແມ່ເຈຍວອນເຮົາແລ້ວພີ່ນ້ອງເອີຍເນາະ. ຮອດລະພີ່ນ້ອງເອີຍ ຮອດຈອດເຖິງແລ້ວບາດນີ້. ສວຍງາມ ສວຍງາມ. ອັນກົກໄຟກໍເປັນໝາກເລີຍ ໂອ້ ພີ່ນ້ອງເອີຍ ເປັນພົວເລີຍ ເປັນບັກຫຼາຍໆເນາະ. ຖືວ່າແນວນັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.